ວັນທີ 13 ຕຸລາ 2025, ເຈົ້າໜ້າທີ່ພະແນກຕຳຫຼວດປ້ອງກັນຄວາມສະຫງົບເມືອງໄຊທານີ ໄດ້ສົມທົບກັບຫ້ອງການປ້ອງກັນຄວາມສະຫງົບກຸ່ມດົງໂດກ ແລະ ການຈັດຕັ້ງບ້ານສະພັງເມິກ ເມືອງໄຊທານີ ນະຄອນຫຼວງວຽງຈັນ ເຂົ້າແກ້ໄຂເປົ້າໝາຍມົ້ວສຸມຫຼິ້ນການພະນັນທີ່ຕ້ອງຫ້າມ ຢູ່ເຮືອນເຊົ່າຫຼັງໜຶ່ງ ເຂດບ້ານສະພັງເມິກ ສາມາດກັກຕົວໄດ້ທັງໝົດ 45 ຄົນ, ຍິງສີ່ຄົນ, ໃນນີ້ຄົນຕ່າງປະເທດຫົກຄົນ, ຍິງໜຶ່ງຄົນ, ພ້ອມເຄື່ອງຂອງກາງທີ່ມີໂຕະສະນຸກເກີໜຶ່ງໜ່ວຍ, ຕູ້ເກມແປດໜ່ວຍ, ຫຼຽນ 10 ແລະ ອື່ນໆອີກຈຳນວນໜຶ່ງ. ຈາກນັ້ນ, ວັນທີ 14 ຕຸລາ 2025 ກອງບັນຊາການປ້ອງກັນຄວາມສະຫງົບເມືອງໄຊທານີ ໄດ້ສຶກສາອົບຮົມ ແລະ ປ່ອຍຕົວກຸ່ມຫຼິ້ນການພະນັນທີ່ຕ້ອງຫ້າມທັງໝົດ 40 ຄົນ, ຍິງສາມຄົນ, ສ່ວນອີກຫ້າຄົນທີ່ມາເຊົ່າສະຖານທີ່ດັ່ງກ່າວ ເປີດບ່ອນມົ້ວສຸມ ແລະ ການພະນັນທີ່ຕ້ອງຫ້າມ ເຈົ້າໜ້າທີ່ໄດ້ກັກຕົວໄວ້ເພື່ອດຳເນີນການສືບສວນ, ສອບສວນ ແລະ ດຳເນີນຄະດີຕາມກົດໝາຍ.